ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພວກເຮົາຈະໄປແອ່ວປ່າ ໄປແອ່ວລາຟໍເຣັດ ຊຶ່ງວ່າເປັນປ່າສະຫງວນ ຊຶ່ງວ່າປ່າສະຫງວນຂອງບ້ານເນາະ. ແຊບເນາະ. ຕະຫຼາດຊຸມຊົນ ບ້ານອີ່ຫຍັງເກາະນີ້? ບ້ານເວີນແທນຫວາ? ປ້າ ຂີ້ຝຸ່ນບັກຫຼາຍ. ເອົາອັນນັ້ນບໍ່? ຜ້າປິດປາກບໍ່? ບໍ່ ເອົາບໍ່? ຊິເອົາມາໃຫ້. ດຽວເອົາມາໃຫ້ເດີ. ໄກ່ສຸກແລ້ວ. ສຸກລະ. ໄຂ່ຕົ້ມ ເອີຍ ໄຂ່ຈີ່ ລາຟໍເຣັດ. ເປັນການທ່ອງທ່ຽວທຳມະຊາດໄດ໋ນີ້ ບ່ອນນີ້ກໍໄດ້. ເອົາ ຕົ້ນໄມ້ຄືຕາຍໝົດນີ້. ມັນກຳລັງຊິອອກ. ນີ້ບັນຍາກາດທາງເຂົ້າລາຟໍເຣັດ ຊຶ່ງເປັນສະຖານທີ່ທ່ອງທ່ຽວທຳມະຊາດທີ່ໃກ້ກັບນະຄອນຫຼວງວຽງຈັນເດ້ ໃກ້ກັບນະຄອນຫຼວງວຽງຈັນ. ຂີ່ລົດມາປະມານເກືອບຊົ່ວໂມງໜຶ່ງ ຖ້າທາງດີກໍປະມານ ອາດຈະໃຊ້ເວລາປະມານ 40 30 ນາທີ ແຕ່ວ່າຕ້ອງຂ້າມນ້ຳງື່ມ. ອັນນີ້ນ້ຳງື່ມເພິ່ນຈະມີເຮືອຂ້າມ ຄົນໜຶ່ງ 80 ພັນກີບ ກໍຖືວ່າໜັກເຕີບ. ຖ້າຜູ້ໃດບໍ່ມີເງິນກິນເຝີນີ້ ກໍຕ້ອງໄດ້ຄິດໜັກໃຈແລ້ວ. ເພິ່ນຈະມີເຮືອ ດຽວເຮົາໄປສະແຕນບາຍ ຖ້າເຮືອຢູ່ລຸ່ມຫັ້ນເນາະ. ກໍຈະຂີ່ເຮືອຂ້າມໄປ. ຢູ່ໃນນັ້ນເພິ່ນຈະມີກິດຈະກຳຫຼາຍໆແນວ ກໍບໍ່ຮູ້ວ່າມີກິດຈະກຳຫຍັງແດ່ ດຽວເຮົາໄປເບິ່ງ. ນີ້ເຮືອມາແລ້ວ. Simply look to your left and follow the directional sign to various attractions such as the BMX Park Track, Orchid Garden, Cocktail Restaurant, Kids Playground, Outdoor Fitness. ອໍ ຍໍສອງ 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 ຍໍສອງ. ມື້ນີ້ມີງານປີໃໝ່ຫວາ? ມີງານປີໃໝ່ຢູ່ນີ້ບໍ່? ແມ່ນບໍ່? ໂອ້ ຕ້ອງມາທ່ຽວຊິຕິ. ໂອ້ ຈົ່ງມີເງິນຫຼາຍແທ້. ບໍ່ ບໍ່ມີເງິນຫຼາຍ ເງິນປຸ້ນຊັ້ນນະນີ້ນະ. ເປັນໂລນີ້ນະ. ຊິພາກັນໄປໃສ? ພາກັນໄປໃສ? ເຮັດງາມແທ້. ບໍ່ ຖ່າຍຮູບ ຖ່າຍຮູບ. ງາມ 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 ດີ ດີ. ໂອ້ ຖ່າຍຮູບຢູ່ນີ້. ງາມ. ອັນນີ້ປີໃໝ່ເດ້. ຮອດມາເຖິງ. ໂອ້ ນີ້ເຮັດແຄມປິງກໍໄດ້ລູກ. ສາມາດນອນແຄມປິງຢູ່ນີ້ໄດ້ເລີຍ. ທຳມະຊາດ ເໝາະສຳລັບຜູ້ທີ່ຕ້ອງການເຂົ້າປ່າເຂົ້າດົງ ສຳຜັດທຳມະຊາດແບບໃກ້ໆ ຢູ່ໃນນະຄອນຫຼວງວຽງຈັນ. ຕົ້ນໄມ້ໃຫຍ່ກໍມີ. ເຫັນບໍ່? ງາມ ງຽບ ແກ່ການຍ່າງປ່າ. ຄວາມຈິງເພິ່ນມີລົດບໍລິການ ລົດຮັບສົ່ງ ຈະເປັນລົດຄືກັບລົດກອບນີ້ແຫຼະ ແຕ່ວ່າພວກເຮົາຢາກຍ່າງໄວດອກ. ອໍ ມັນຕົ້ນໄມ້ງາມ ມັນອົກຊີເຈນ ອາກາດສົດອີ່ຫຼີເດ້. ຕົ້ນໄມ້ບັກງາມ ເຮົາກໍຢາກເຮັດເປັນຂອງຕົວເອງແບບນີ້ນະ. ມີຂອງຕົວເອງແບບນີ້ ຄັກແລ້ວເນາະ ອີ່ຕົວເນາະ. ຊິໄດ້ໄປຍ່າງຕະຫຼອດ. ນີ້ ເຢັນງຽບສະຫງົບ ເໝາະຜູ້ໃດຢາກພັກຜ່ອນ ຕ້ອງການພັກຜ່ອນ ມາຍ່າງປ່າແບບບໍ່ໜັກປານໃດ ຍ່າງແບບເບົາໆ ອອກກຳລັງກາຍ ຄາດີໂອ. ທີ່ວ່າບ່ອນນີ້ແນະນຳເລີຍ. ທີ່ແນະນຳນີ້ ຂ້າພະເຈົ້າບໍ່ໄດ້ມີຫຸ້ນສ່ວນ ບໍ່ໄດ້ມີສ່ວນໄດ້ສ່ວນເສຍ ຢາກໃຫ້ທຸກຄົນມາອອກກຳລັງກາຍຊື່ໆເນາະ ເພາະຂ້າພະເຈົ້າກໍຈ່າຍເງິນແລ້ວກໍມາເອງ. ໃຫ້ປ່າໄມ້ເມືອງລາວເປັນແບບນີ້ ມີຫຼາຍໆບ່ອນນັ້ນກໍຊິດີ ກໍຈະເຮັດໃຫ້ມີອອກຊີເຈນຢູ່ບ້ານເຮົາຫຼາຍຂຶ້ນ ດີຂຶ້ນ. ເບິ່ງນີ້ ຖືວ່າເປັນເຂດທີ່ວ່າມີຕົ້ນໄມ້ໃຫຍ່ຢູ່ໃກ້ນະຄອນຫຼວງຫຼາຍ. ມີທາງລົງຫວາ? ບໍ່ມີຕິ. ທາງນີ້ ທາງນີ້ ໂຕ ດຽວທາງນີ້ນະ. ນີ້ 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 ມັນມີທາງຢູ່ທາງນີ້. ທາງຂີ່ລົດຖີບເບົາໆ. ໂອ້ ດຽວມັນເປັນຈຸດວາງສະແດງຂອງເພິ່ນ. ບັນຍາກາດທາງໃນເປັນເດີ່ນກວ້າງໆ. ຜູ້ໃດຂີ່ລົດຖີບ ມັກຂີ່ລົດຖີບ ມາຂີ່ນີ້ໄດ້ສະບາຍເລີຍແມ່ນບໍ່? ຄັກ ຈັກໜ້ອຍເຮົາຊິລອງຂີ່ລົດຖີບ. ຈະມີຮ້ານອາຫານ ມີບ່ອນກິນເຂົ້າ ບ່ອນກິນກາເຟ. ຖ້າຜູ້ໃດຢາກມານັ່ງຊົມບັນຍາກາດ ກໍສາມາດມາກິນກາເຟຢູ່ນີ້ໄດ້ເລີຍ. ບັດນີ້ເຮົາຈະເຊົ່າລົດຖີບ ເອົາຄັນໃດ? ເອົາໄປ. ເອີຍໂຢ ສາມາດມາຂີ່ລົດຖີບໄດ້ສະບາຍເລີຍນີ້ ຜູ້ໃດມັກຂີ່ລົດຖີບ. ຢ່າລູນາ. ພາເດັກໆມາຂີ່ລົດຖີບ. 俺は1にしてめっちゃ軽くしてる。Alright, let's stop here. いや、スノー君のことはそれ終わりじゃなくて、めんどくさいな。stop, non stop. ເດ້ ເຂົ້າມາ ເຂົ້າມາ ຫຼີກທາງເຂົາເວີຍ. ຍາກກັນເກັບດອກແຄເດ້ ບໍ່ໄດ້ຫຼັບບໍ່ໄດ້ນອນ. ຕື່ນແຕ່ເຊົ້າມາຍ່າງນຳເດັກນ້ອຍເຮົານະ ໄດ້ແຕ່ສາມຖົງ 10 45 65 65 ໄປລວກໃສ່ກັບອັນນັ້ນ ແຊບຄືຫຍັງນີ້ ລວກກັບດອກແຄນະ ດອກແຄຂາວ ລຳໝົດບໍ່ ອີ່ຫຍັງຕົວນີ້ ຜັກຕຳໜິນ ຜັກຕຳໜິນແຮງຄັກເລີຍ 10 ພັນຈັກຂີດ 10 ພັນໄດ້ຈັກໜ່ວຍລູກ? ບໍ່ ໂລໜຶ່ງ 15 ພັນ.